ໃສ່ບາດຢູ່ວັດແພພ້ຽວເດີມື້ນີ້ພີ່ນ້ອງ. ເອົາກ້ອຍປາມາ ມາໃສ່ບາດຢູ່ວັດເດີມື້ນີ້ເດີ. ພຸ້ນ ມາກັບເອື້ອຍມົດກັບສາລີ ກໍຈັກແມ່ນຫຍັງເຮຍ. ມາໄວກໍເລີຍໄດ້ໝ່ອງຈອດດີມື້ນີ້ນະ. ມາໃສ່ບາດບຸນປີໃໝ່ຢູ່ວັດແພພ້ຽວເດີພີ່ນ້ອງ. ລົດຫຼາຍແທ້ຫຼາຍວ່າ ຍັງບໍ່ທັນໄດ້ສວຍນີ້. ຄັນສວຍນີ້ບໍ່ໃຫ້ເວົ້າເລີຍແຫຼະລົດ. ສາວໂລກໍມາລຸງຕຸງ. ສະບາຍດີ ສະບາຍດີ. ວັດປ່າເດີ ວັດປ່າເດີ ວັດປ່າ ວັດປ່າ. ຫົວໝູມາບໍ່? ກັນມາໃສ່ບາດມື້ນີ້. ອັນນີ້ກໍມາແຕ່ເຊົ້າເນາະ. ສະບາຍດີ. ເພິ່ນຈັດໝ່ອງໃສ່ບາດ. ຄົນຫຼາຍ ຄົນຫຼາຍລະເດ້ນີ້ນະພີ່ນ້ອງ. ຄົນກໍກຳລັງ ຄົນຍັງບໍ່ຫຼາຍປານໃດ. ພາກັນມາໄຫວ້ພະຍານາກພີ່ນ້ອງ. ໂອ້ ອັນນີ້ກໍ ຕຽມເຄື່ອງໃສ່ບາດແລ້ວ ແລ້ວກໍມາເລາະ ເພາະອອກມາແຕ່ເຊົ້າເດ້. ເອົາ ສະບາຍດີ. ອັນນີ້ລົດແຫ່ ເມືອງສີໂຄດເຮົາ ສະບາຍດີ. ສະບາຍດີປີໃໝ່ເດີ. ໂດຍ ສະບາຍດີ. ລອງທຳດູຊິ. ປານນີ້ຈຶ່ງມາເຫັນເຈົ້າເນາະ. I got here like 30 minutes. ໄກ່ ທອດໄກ່ ແມ່ເນາະ. ໂອ້ຍ ສະບາຍດີເຈ້ ຍາຍໃຈດີມາກ. ຮ້ານນັ້ນລູກຊີ້ນເນາະ ທອດໄກ່ພ້ອມ. ເອົາ ຂອບໃຈຫຼາຍໆ. ໂດເນເຊິນເດີ ບໍລິຈາກຟູດ ອັນຮ້ານບໍລິຈາກຟູດ. ຕົ້ນແຫ່ກັນ ແລ້ວເພິ່ນຢາກແຈກ ເພິ່ນແລ້ວເບິດ ແລ້ວເພິ່ນຈະໄປນຳ. ນີ້ຮ້ານມ້ຽງ ຮ້ານມ້ຽງ. ສະບາຍດີ. ເລີ່ມ 11 ໂມງ 45 ພຸ້ນແຫຼະ. ອັນນີ້ຢາມັນນະ ອັນນີ້ມັນຢາໃຫຍ່ ຢາໃຫຍ່. ຕຽມເຂົ້າປຸ້ນໄວ້ ໂຮງທານ ເຂົ້າປຸ້ນ ແຈກເຂົ້າປຸ້ນ ແຈກເຂົ້າປຸ້ນນຳເລືອດ. ເອື້ອຍນິດ ນາງບົວຈັນເຮັດໃຫ້ບໍ່ ນາງບົວຈັນເຮັດນຳ. ອັນນີ້ໂຮງທານໝາກໄມ້ເນາະ ອັນນີ້ ແລ້ວກໍມີເຝີພ້ອມ. ອັນເຝີແມ່ນບໍ່? ເຝີ ເຝີ. ດຽວບັດຫິວແລ້ວຊິມາກິນເດີ ສວຍໆ. ທາງນັ້ນກໍແມ່ນຮ້ານເສື້ອຜ້າ ເສື້ອຜ້າລາວເດີນີ້. ສະບາຍດີ ສະບາຍດີ. ຊື້ສິ້ນ ຊື້ສິ້ນ. ສະບາຍດີເອື້ອຍ. ເຄື່ອງຫຼິ້ນປີໃໝ່ກໍເຈັດງາມໆເດ້ນີ້ນະ. ພຸ້ນ ໂອ້ຍ ທາງນີ້ກໍແມ່ນຫຍັງເນາະ? ຕຳບັກຫຸ່ງບໍ່ນີ້? ຕຳບັກຫຸ່ງບໍ່? ໂຮງງານ ຕຳບັກຫຸ່ງ ຕຳບັກຫຸ່ງ ຕຽມໄວ້. ດຽວສວຍແລ້ວຊິມາກິນຕຳບັກຫຸ່ງນຳເດີ. ອັນນີ້ພັນກະຍໍ ພັນກະຍໍ ພັນກະຍໍ. ໄດ້ອະນຸໂມທະນາບຸນປີໃໝ່ວັດລາວ ພຸດທະບາລະມີເນາະ. ນ້ຳມີແລ້ວບໍ່? ຍັງ ຍັງ ຊອດນີ້ກໍບ່ອນອາຫານ. ຕິດຕາມມາດ້ວຍ ມີຫຍັງແດ່? ອາຫານກໍຫຼາຍຢ່າງຢູ່ເດ້. ເພິ່ນໄດ້ຮ່ວມໂມທະນາເປັນຈຳນວນປັດໄຈຢູ່ 53 ໂດລາ. ເອື້ອຍນາງລາວຂາຍຕິເກັດ ມາ. ເບິ່ງກັນໄດ້ເຮົາໄດ້. ໂອ້ຍ ຄືວ່າເຊັງນີ້ຈະເຊັງ ບໍ່ແລ້ວ ແລ້ວ ນີ້ ກັອບປີ້ໃຫ້. ເອົາຂະໜົມມາຊິໄປຈັກ ສະບາຍດີ. ລອງໃສ່ເຈົ້າຫັ້ນນະ ຜົມດຳໆ ກໍໄປຍ້ອມໃຫ້ມັນ ມັນບໍ່ດ ຽງແຖວໃສ່ບາດ ໜຶ່ງ ສອງ ສາມ ສີ່ ສີ່ແຖວເດີພີ່ນ້ອງ ໃສ່ບາດ ຄົນຫຼາຍແຮງ. ປາສະລືມກ້ອງພໍດີນະ. ໄອ້ຕຸນ ສະບາຍດີ ຈະມາດົນແລ້ວຫວາ? ສະບາຍດີ ສະບາຍດີ Happy New Year ເດີ. ຢູ່ເມການີ້ ໃກ້ຊິເບິດເດືອນແລ້ວກໍຍັງ ມາກັບເອື້ອຍມຸດ ມາກັບເອື້ອຍມຸດ. ຕອນນີ້ກໍກຳລັງຕັກບາດກັນຢູ່ເນາະ. ມື້ນີ້ໄອ້ຕຸນກໍມາເດີນີ້ເດີ ເພິ່ນນັບເງິນໃສ່ບາດ. ຈະເລີນພອນອີກເທື່ອໜຶ່ງເດີ ຍາດໂຍມເດີ. ໃນຂະນະນີ້ກໍເປັນການ ມື້ນີ້ບໍລິຈາກຜ້າປ່າກັບອັນຕົ້ນ. ອັນນີ້ແໜມ ອ້າຍແໜມ ຢູ່ຂ້າງກັນນະ ຕິດກັນເລີຍ. ລູກຊີ້ນ ລູກຊີ້ນ ໂຮງທານລູກຊີ້ນເດີ. ແຕກບໍ່? ມ່ວນແທ້ເນາະ ສາວໆ. ອັນນີ້ທອດໄກ່ ທອດໄກ່.